ແຈ້ງເຖິງພໍ່ແມ່ປະຊາຊົນຊາວແຂວງເຊກອງ ເລື່ອງນ້ຳມັນ, ຂໍໃຫ້ເຊື່ອໝັ້ນ, ພາກລັດກຳລັງເລັ່ງແກ້ໄຂ. ທ່ານນາງ ວິລະຄອນ ບັນທະເວີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ໄດ້ຊີ້ແຈງຕໍ່ສື່ມວນຊົນໃນຕອນແລງວັນທີ 10 ມີນານີ້ ກ່ຽວກັບສະພາບຄວາມເຄັ່ງຮ້ອນການສະໜອງນ້ຳມັນພາຍໃນແຂວງເຊກອງ ໃຫ້ຮູ້ວ່າ ສະພາບການກ່ອນໜ້ານີ້ ແຂວງເຊກອງມີບໍລິສັດນຳເຂົ້າເຈັດບໍລິສັດ ເປັນຜູ້ນຳເຂົ້ານ້ຳມັນເຊື້ອໄຟ, ໂດຍມີປໍ້ຕົວແທນຈຳໜ່າຍທົ່ວແຂວງ 32 ປໍ້, ເປີດເຈັດປໍ້. ໃນນີ້ເມືອງທ່າແຕງມີ 13 ປໍ້, ເປີດສອງປໍ້, ລະມາມ 13 ປໍ້, ເປີດຫ້າປໍ້, ດາກຈຶງສີ່ປໍ້, ປິດ ແລະ ເມືອງກະລຶມສອງປໍ້, ປິດ, ລໍຖ້າການສະໜອງນ້ຳມັນ. ທ່າມກາງສະພາບຄວາມເຄັ່ງຮ້ອນດັ່ງກ່າວ, ອົງການປົກຄອງແຂວງ ກໍຄືຂະແໜງການອຸດສາຫະກຳ ແລະ ການຄ້າແຂວງ ບໍ່ໄດ້ນິ່ງນອນໃຈ, ກໍໄດ້ຕິດຕາມ, ກວດກາ, ເລີ່ມແຕ່ວັນທີ 3 ມີນາເປັນຕົ້ນມາ, ເຫັນວ່າມີສະພາບການບໍ່ປົກກະຕິ, ລາຄານ້ຳມັນມີການເໜັງຕີງ, ປັບລາຄາຂຶ້ນ, ບັນດາປໍ້ນ້ຳມັນມີການເປີດ-ປິດ. ໃນສະພາບເຄັ່ງຮ້ອນຄືແນວນັ້ນ, ກະຊວງອຸດສາຫະກຳ ແລະ ການຄ້າ ກໍຄືກົມການຄ້າພາຍໃນ ໄດ້ຊີ້ນຳຂັ້ນທ້ອງຖິ່ນ ກໍຄືບັນດາແຂວງ, ເມືອງ ໂດຍການລົງຕິດຕາມຢ່າງໃກ້ຊິດຕິດແທດ ເພື່ອແກ້ໄຂບັນຫາຢ່າງຮີບດ່ວນ. ທັງນີ້ກໍເພື່ອແນໃສ່ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການຈັດຕັ້ງປະຕິບັດໜ້າທີ່ຂອງພາກລັດ, ເຊິ່ງຈະມີກຸ່ມການປະສານງານຂັ້ນສູນກາງ ຕິດຕາມຄຸ້ມຄອງຂັ້ນທ້ອງຖິ່ນ ກໍຄືຂັ້ນແຂວງ, ຂັ້ນເມືອງ ແລະ ກຸ່ມບັນດາທຸລະກິດຊື້ຂາຍນ້ຳມັນທົ່ວແຂວງ ໄດ້ມີການສົມທົບປະສານງານ ເພື່ອລາຍງານອົງການປົກຄອງແຂວງ ແລະ ກຸ່ມການຄ້າພາຍໃນໃນແຕ່ລະວັນ. ໂດຍສາເຫດທີ່ປໍ້ເປີດ ແລະ ປິດ ບໍ່ໝາຍຄວາມວ່າຈະປິດຖາວອນ, ແຕ່ປິດເພື່ອລໍຖ້າການລຳລຽງຂົນສົ່ງນ້ຳມັນ, ເຊິ່ງມີຄວາມຊັກຊ້າ, ບໍ່ທ່ວງທັນກັບຄວາມຕ້ອງການ ແລະ ແຕ່ລະປໍ້ຈະມີການສະຫຼັບສັບປ່ຽນກັນເປີດ-ປິດ, ໂດຍອີງໃສ່ການດູນນ້ຳມັນຈາກບັນດາບໍລິສັດນຳເຂົ້າມາໃຫ້ປໍ້ຕົວແທນພາຍໃນແຂວງເຊກອງ. ແຕ່ໃນປັດຈຸບັນເຫັນວ່າ ການສະໜອງນ້ຳມັນພາຍໃນແຂວງແມ່ນມີພໍໃຊ້ໃນແຕ່ລະວັນ, ການສະໜອງນ້ຳມັນແມ່ນບໍ່ໄດ້ຂາດ. ນອກນັ້ນກໍຈະມີການອັບເດດຂໍ້ມູນຂ່າວສານຜ່ານສື່ຂອງແຂວງເຊກອງ ເພື່ອໃຫ້ປະຊາຊົນບັນດາເຜົ່າຮັບຮູ້ຂໍ້ມູນທີ່ມີມູນຄວາມຈິງວ່າ ປໍ້ໃດມີນ້ຳມັນ, ເຮົາຈະຊື້ນ້ຳມັນໄດ້ຢູ່ປໍ້ໃດຂອງແຂວງ, ຂອງເມືອງ. ຕໍ່ກັບສະພາບຫາງສຽງສັງຄົມ ກໍຄືປະຊາຊົນບັນດາເຜົ່າທີ່ມີຄວາມກັງວົນ ຢ້ານຂາດແຄນນ້ຳມັນນຳໃຊ້, ອາດເກີດມີການຊື້ກັກໄວ້ຈຳນວນຫຼາຍ ແລະ ເພື່ອບໍ່ໃຫ້ເກີດເຫດການດັ່ງກ່າວນັ້ນ, ເພາະໃນຊ່ວງທີ່ການສະໜອງນ້ຳມັນບໍ່ທັນຄ່ອງຕົວ ແລະ ມີຄວາມຈຳເປັນໃນການກະຈາຍນ້ຳມັນໃຫ້ຜູ້ຊົມໃຊ້ໄດ້ໃນແຕ່ລະວັນ, ພະແນກອຸດສາຫະກຳ ແລະ ການຄ້າແຂວງ ກໍຄືຫ້ອງການອຸດສາຫະກຳ ແລະ ການຄ້າແຕ່ລະເມືອງ ໄດ້ມີການລົງປະຈຳຢູ່ບັນດາປໍ້ໃນເທດສະບານ ເພື່ອຕິດຕາມກວດກາຕົວຈິງ, ຕິດຕາມກ່ຽວກັບລາຄາ, ການຊົມໃຊ້, ພ້ອມທັງຕິດຕາມການຈຳໜ່າຍເຂົ້າອອກແຕ່ລະຄັ້ງ ແລະ ຖ້າປໍ້ທີ່ມີການປິດການຈຳໜ່າຍ, ເຈົ້າໜ້າທີ່ໄດ້ມີການວັດແທກກວດເຊັກນ້ຳມັນຄັກແນ່ ເພື່ອໃຫ້ແນ່ໃຈວ່າປໍ້ດັ່ງກ່າວບໍ່ມີນ້ຳມັນຈຳໜ່າຍແທ້ຈິງ, ຫຼີກລ່ຽງການກັກຕຸນນ້ຳມັນ. ໂດຍຜ່ານມາສັງເກດເຫັນວ່າ ການຈັດຕັ້ງປະຕິບັດລວມເຖິງຄວາມຮ່ວມມືລະຫວ່າງເຈົ້າຂອງປໍ້ນ້ຳມັນ ແລະ ພາກລັດພວກເຮົາ ໄດ້ມີການປະສານງານດ້ວຍຄວາມໂປ່ງໃສ, ຊຶ່ງໄດ້ມີການກວດກາຕົວຈິງທຸກຂັ້ນຕອນ. ການສັ່ງຊື້ນ້ຳມັນແມ່ນມີຄວາມຫຍຸ້ງຍາກພໍສົມຄວນ, ຕ້ອງໄດ້ລໍຖ້າການນຳເຂົ້ານ້ຳມັນຈາກບໍລິສັດນຳເຂົ້າ ເພື່ອຈະກະຈາຍໃຫ້ບັນດາປໍ້ຕົວແທນຂອງແຂວງເຊກອງ, ເພາະການນຳເຂົ້ານ້ຳມັນແມ່ນສູນກາງຄຸ້ມຄອງ. ໂອກາດນີ້, ທ່ານນາງ ວິລະຄອນ ບັນທະເວີ ໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າຊາວແຂວງເຊກອງ ໃຫ້ມີສະຕິໃນການຕິດຕາມຂໍ້ມູນຂ່າວສານ ເພື່ອບໍ່ໃຫ້ເກີດມີຄວາມວິຕົກກັງວົນວ່າຈະຂາດແຄນນ້ຳມັນນຳໃຊ້, ເພາະມາຮອດປັດຈຸບັນ ແຂວງເຊກອງເຮົາກໍຍັງມີນ້ຳມັນສະໜອງໃຫ້ປະຊາຊົນໄດ້ຊົມໃຊ້ຢູ່, ພຽງແຕ່ວ່າລາຄານ້ຳມັນອາດຈະມີການເໜັງຕີງ ຂຶ້ນລົງຕາມລາຄາຂອງຕະຫຼາດໂລກ. ພ້ອມນີ້ທາງພະແນກອຸດສາຫະກຳ ແລະ ການຄ້າແຂວງ ກໍໄດ້ມີການແຈ້ງຜ່ານສື່ທີ່ເປັນທາງການຂອງແຂວງ ເປັນຕົ້ນ ຂ່າວເຊກອງ, ວິທະຍຸໂທລະພາບ ເຖິງການເຄື່ອນໄຫວຂອງບັນດາປໍ້ນ້ຳມັນທີ່ມີການຈຳໜ່າຍໃນແຕ່ລະວັນ. ຈາກນັ້ນຍັງໄດ້ມີການລາຍງານໃຫ້ສູນກາງຮັບຊາບ ເພື່ອແກ້ໄຂສະພາບການດັ່ງກ່າວ. ຂໍໃຫ້ປະຊາຊົນຊາວແຂວງເຊກອງ ເຊື່ອໝັ້ນຕໍ່ການນຳພາຊີ້ນຳ, ລວມເຖິງການຈັດຕັ້ງປະຕິບັດວຽກງານຂອງພາກລັດພວກເຮົາ. ນອກຈາກນີ້, ພະແນກ ອຄ ເຊກອງ ລົງຕິດຕາມກວດກາການຈຳໜ່າຍນ້ຳມັນເຊື້ອໄຟພາຍໃນແຂວງ. ໃນວັນທີ 4 ມີນາ 2026 ນີ້, ທ່ານ ຄຳແສນ ພະສະແຫວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ ອຄ ແຂວງ, ທ່ານນາງ ວິລະຄອນ ບັນທະວື ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍຫ້ອງການ ອຄ ເມືອງລະມາມ ແລະ ຂະແໜງການກ່ຽວຂ້ອງ ໄດ້ລົງຕິດຕາມກວດກາການບໍລິການຈຳໜ່າຍນ້ຳມັນເຊື້ອໄຟ ຢູ່ບັນດາປ້ຳຕ່າງໆ ພາຍໃນເທດສະບານເມືອງລະມາມ ກໍຄືແຂວງເຊກອງ. ທ່ານນາງ ວິລະຄອນ ບັນທະເວີ ໃຫ້ຮູ້ວ່າ ການລົງຕິດຕາມຄັ້ງນີ້ແມ່ນເປັນການຊຸກຍູ້ການຈັດຕັ້ງປະຕິບັດ ແລະ ເຜີຍແຜ່ແຈ້ງການຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0583 ລົງວັນທີ 2 ມີນາ 2025 ແລະ ແຈ້ງການຂອງພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ສະບັບເລກທີ 222 ລົງວັນທີ 4 ມີນາ 2026 ເລື່ອງການສະໜອງ ແລະ ການຈຳໜ່າຍນ້ຳມັນເຊື້ອໄຟ ໃນຊ່ວງໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ, ໂດຍສະເພາະແມ່ນບັນດາຂໍ້ຫ້າມ ແລະ ມາດຕະການຕ່າງໆທີ່ກຳນົດໄວ້ໃນແຈ້ງການ, ເພື່ອໃຫ້ບັນດາເມືອງ, ຫົວໜ່ວຍທຸລະກິດ, ຜູ້ປະກອບການຈຳໜ່າຍນ້ຳມັນເຊື້ອໄຟພາຍໃນແຂວງ ຮັບຮູ້ເຂົ້າໃຈ ແລະ ຈັດຕັ້ງປະຕິບັດໃຫ້ເຂັ້ມງວດ. ທັງນີ້ກໍເພື່ອເປັນການສ້າງຄວາມເຊື່ອໝັ້ນໃຫ້ປະຊາຊົນ ແລະ ຮັບປະກັນໃຫ້ປະຊາຊົນໄດ້ໃຊ້ນ້ຳມັນເຊື້ອໄຟທີ່ມີຄຸນນະພາບ. ທ່ານນາງ ວິລະຄອນ ບັນທະວື ໃຫ້ຮູ້ຕື່ມວ່າ, ປັດຈຸບັນທົ່ວແຂວງມີປ້ຳນ້ຳມັນຂາຍຍ່ອຍເປີດບໍລິການຕົວຈິງ 23 ປ້ຳ ຄື ເມືອງລະມາມ 10 ປ້ຳ, ມີນ້ຳມັນຂ້າງປ້ຳທັງໝົດ 40,024 ລິດ, ໃນນີ້ແອັດຊັງ 22,297 ລິດ ແລະ ກາຊວນ 17,727, ເມືອງທ່າແຕງ ເກົ້າປ້ຳ, ມີນ້ຳມັນຂ້າງປ້ຳທັງໝົດ 35,000 ລິດ, ໃນນີ້ແອັດຊັງ 14,200 ລິດ ແລະ ກາຊວນ 20,800 ລິດ, ເມືອງດາກຈຶງ ສອງປ້ຳ, ມີນ້ຳມັນຂ້າງປ້ຳທັງໝົດ 16,000 ລິດ, ໃນນີ້ແອັດຊັງ 8,000 ລິດ ແລະ ກາຊວນ 8,000 ລິດ ແລະ ເມືອງກະລຶມ ສອງປ້ຳ, ມີນ້ຳມັນຂ້າງປ້ຳທັງໝົດ 16,000 ລິດ, ໃນນີ້ແອັດຊັງ 8,000 ລິດ ແລະ ກາຊວນ 8,000 ລິດ.